ອັດດູ ອັດເປັນຢູ່ບໍ່? ເອົາ ຮຶບ ລອງເບິ່ງບັດນີ້ ທົດລອງກ່ອນ ທົດລອງກ່ອນ ໃຫ້ໂຕເທິງໆພ້ອມ ເທິງໆພ້ອມ ໃຫ້ ໂຕນີ້ນຳ ໂຕນີ້ນຳ ຮຶບ. ເອົາ ເປີດພາບມາບັດນີ້ພີ່ນ້ອງເອີຍເນາະ ກໍຖືວ່າໃສ່ບານປະຕູຂ້າງນີ້ແລ້ວເປັນທີ່ຮຽບຮ້ອຍພີ່ນ້ອງເອີຍເນາະ ກໍຄືຕິດປະຕູໜ້າຕ່າງນີ້ ເປີດມາຂ້າງດຽວເນາະ ບໍ່ໄດ້ຕິດອັນວ່າລິມນີ້ເນາະ ໃຫ້ເປີດຝັ່ງດຽວກັນເລີຍ ເວລາປິດ ປິດເຂົ້າຂ້າງດຽວພີ່ນ້ອງເອີຍເນາະ ກໍສວຍງາມພີ່ນ້ອງເອີຍ ເປັນສີອ່ອມອ່ອຍ ສີດຽວກັນເລີຍເດ້ນີ້ພີ່ນ້ອງເອີຍເນາະ ເອົາ ຖືວ່າຊ່າງເພິ່ນກໍເລັ່ງໄມ້ເລັ່ງມືເພື່ອໃຫ້ແລ້ວໄວທີ່ສຸດພີ່ນ້ອງເນາະ ເຂົ້າບານປະຕູ ມື້ນີ້ອາດຈະບໍ່ແລ້ວເນາະ ມື້ອື່ນໜ້າຈະແລ້ວ ເພາະວ່າມື້ນີ້ມັນກໍຄ່ຳແລ້ວພີ່ນ້ອງເອີຍເນາະ ເອົາ ພີ່ນ້ອງເອີຍເນາະ ກະນີ້ແຫຼະ ຢູ່ຂ້າງຫຼັງກໍເປັນປ່າມັນນີ້ກະຄັກເດ້ເນາະ ເວລາປະຕູລາວແນມໄປທາງນັ້ນທາງນີ້ນີ້ພີ່ນ້ອງເອີຍເນາະ ເປັນຈັ່ງໃດບຸ ກະຄືຊິເຊົາແລ້ວພີ່ນ້ອງເອີຍ ເຈັບໄຂ້ອັນວ່າໃຈຮ້ອນນະພີ່ນ້ອງ ລາວເວົ້າກັບກັນເນາະ ອອກໂຕອອກຮ້ອນລາວວ່າ ເຈັບໄຂ້ໃຈຮ້ອນລາວວ່າເນາະ ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີແຟນພີ່ນ້ອງກັນເບິດສູ່ຜູ້ສູ່ຄົນພີ່ນ້ອງເນາະ ພົບພໍ້ກັນຕອນຄ່ອຍຄ່ຳລົງແລງເນາະ ທາງຊ່າງເພິ່ນກໍຍັງເຮັດກັນອອດແອດອອດແອດຢູ່ພີ່ນ້ອງເອີຍເນາະ ກໍຖືວ່າຍັງບໍ່ທັນພັກເນາະ ທາງນີ້ແລ້ວລະບໍ່? ທາງນີ້ຍັງຢູ່ພີ່ນ້ອງເອີຍເນາະ ນີ້ ຖືວ່າຍັງບໍ່ທັນແລ້ວເນາະ ແລະ ແລ້ວກະໜ້າຈະໃສ່ທາງເທິງກ່ອນພີ່ນ້ອງເອີຍເນາະ ໂດ ມາບັດນີ້ແປງຮ່າງແລ້ວບັດນີ້ພີ່ນ້ອງເອີຍເນາະ ໄດ້ໃສ່ສົ້ງໃໝ່ເສື້ອໃໝ່ພີ່ນ້ອງເອີຍເນາະ ປະຕູເຮົານີ້ ໂອ້ ແປງຮ່າງແລ້ວບໍ່ຕູ້? ໂດຍ. ຖອດອອກແລ້ວ ອັນຕິດ ອັນເຈັບໄຂ້ນະ ໂດຍ ໂອ້ຍ ສະບາຍດີຕູ້ ສະບາຍດີ ໂດຍ ໄຄແດ່ລະບໍ່? ໄຄດີແລ້ວ. ດີແລ້ວ ດີໄວເນາະ. ກິນຢາ. ກິນຢາ. ກໍບໍ່ມີຢາ. ໂດຍ ໄດ້ຂອງດີ ບໍ່ຫຍັງ ບໍ່ເຈັບໄຂ້ຮ້ອນແລ້ວ ໃຈບໍ່ຮ້ອນແລ້ວເນາະ. ໃຈບໍ່ໄດ້ຮ້ອນ. ໃຈບໍ່ໄດ້ຮ້ອນແລ້ວບາດນີ້ ຖືວ່າໂອເຄແລ້ວບາດນີ້ເນາະ. ເຈັບໄຂ້ນີ້ບໍ່ຮ້ອນ ໜາວ. ເຈັບໄຂ້ຮ້ອນໜາວ ຕອນນີ້ຖືວ່າບໍ່ໜາວແລ້ວເນາະ ແຕ່ວ່າຄ່ຳໆມາລົມເນາະ ໂດຍ ຝົນຊິຕົກແລ້ວບາດນີ້ ຮະ ໂດຍ ເອີ ມັນມືດມາແລ້ວພຸ້ນ ໂອ້ ຕາມພູເຂົາພຸ້ນເນາະ ເອົາເນາະ ອີກບໍ່ເຫິງບໍ່ນານດອກພີ່ນ້ອງເອີຍ ທາງຕູ້ອາເລຍກໍຊິໄດ້ໂຍກຍ້າຍຖິ່ນຖານມາໄດ້ນີ້ເນາະ ເປັນຈັ່ງໃດຄືເຫັນກີ້ນີ້ຄືຕັດຫົວໂລ້ນໝົດຄູ່ຄົນ ຕັດເຮັດຫຍັງນະ? ກໍຢ້ານຜົມຍາວເລີຍ. ໂອ້ ຕັດໂລ້ນແບບລາຍໆເລີຍ ໂຕ ເມຍມັນຕັດ. ຮະ? ຕັດເມຍມັນ. ບໍ່? ເອົາ ສຽງດັງແດ່ເດີພີ່ນ້ອງເນາະ ເພາະວ່າເພິ່ນໃຊ້ເຄື່ອງອັນນີ້ຢູ່ ຕິດບານປະຕູຢູ່ພີ່ນ້ອງເອີຍເນາະ ໂອ້ ໃສ່ສົ້ງໃໝ່ຕົວນີ້ ຮະ? ໃສ່ໃໝ່. ໃສ່ໃໝ່ ໃສ່ກັນ ຊັກນີ້ໄດ໋ ບໍ່ແມ່ນວ່າຊິໃສ່ຈົນດຳເດ້ ຮັກສາຄວາມສະອາດແດ່ເດີ ມັນຈັ່ງບໍ່ແມ່ນຫຍັງ ມັນຈັ່ງບໍ່ເປັນເຈັບເປັນໄຂ້ນະຫະ ໃສ່ເສື້ອບໍ່ຊັກແລ້ວຈຶ່ງເປັນເຈັບເປັນໄຂ້ນະ ເປັນໄດ້ຄືມ້າງນະເຮືອນເຈົ້ານະ ມ້າງອີ່ຫຍັງຫັ້ນນະ ຮະ? ມ້າງແລ້ວເຮືອນນະ. ມັນເປັນຫຍັງຄືມ້າງ? ມ້າງຢູ່ສະບາຍ. ຢູ່ສະບາຍ ໂດຍ ດຽວກໍມ້າງ ດຽວກໍອັນແອ້ມຢູ່ເນາະ ໂດຍ ເຮືອນຫຼັງນ້ອຍໆນີ້ເນາະ ໂດຍ ມ້າງກໍເທົ່າໃດເທື່ອແຫຼະ ໂດຍ ແອ້ມກໍຕັ້ງເທົ່າໃດເທື່ອແຫຼະ ໂດຍ ຍັງນອນຢູ່ບໍ່ບັດນີ້ນະ? ຍັງ. ໃຜນອນນະ? ນອນຊັດຊື່. ຮະ? ອັນວ່າອັນໂຕເຈົ້າມ້າງອອກອັນນັ້ນຍັງນອນຢູ່ບໍ່? ນອນຊັດຊື່. ເຮືອນໃຫຍ່ ນອນເລີຍ. ໂດຍ ໂຕນີ້ນອນຫຼິ້ນບັດນີ້. ໂດຍ ນອນຫຼິ້ນ. ນອນຫຼິ້ນ. ໂດຍ. ໂດຍ ໂດຍ ເນາະ ເອົາ ໃສ່ ໄປ ຂຶ້ນເທິງໆກ່ອນບັດນີ້ພີ່ນ້ອງເອີຍ ເປັນຈັ່ງໃດ ຊ່າງໃກ້ຊິເລີກແລ້ວຈັກເນາະ ເຮືອນງາມແລ້ວ ໄປ ມາ ໄປ ຍ່າງຕູ້ ມາພີ້ ຍ່າງນີ້ມາ ໂອ້ຍເນາະ ເປັນໃດຄືບໍ່ເຫັນມັກໃສ່ເກີບດຽວນີ້? ລູກເຮົາຖື. ບໍ່ ລູກຖື ໄອ້ລູກຖືແລ້ວພໍ່ບໍ່ຖືບໍ່? ໂດຍ. ປ່ຽນກັນນະເນາະ. ໂດຍ. ໃສ່ ມາ ຂຶ້ນ ອຶບ ມາ ອຶບ ໂອ້ ໄດ້ຈັກບານແລ້ວນີ້? ໂອ້ ຈວດຈາດຢູ່ເດ້ເນາະ. ໂດຍ. ໄດ້ສອງ ສາມ ສີ່ໃບແລ້ວເນາະ. ກຳລັງກ້າວເຂົ້າອີກ. ຫາກເບິ່ງຊົງແລ້ວນີ້ຄືຊິແລ້ວ ອັນນີ້ກໍຄືຊິໂຈະໆນຳນີ້ເນາະ. ມັນຄ່ຳແລ້ວເດ້ນີ້ ຖືວ່າຄ່ຳມືດແລ້ວເດ້ນີ້ເນາະ. ຕິດຕົວນີ້ແລ້ວກໍຍັງເຫຼືອອີກສາມແມ່ນບໍ່? ຄັນແລ້ວຕົວນີ້ກໍເຫຼືອ ຮະ? ສອງປ່ອງ. ເຫຼືອ ໂອ້ ຕົວນັ້ນຕິດແລ້ວບໍ່ນະ? ຕິດແລ້ວ. ໂອ້ ໂດຍ ໂອ້ ຕົວນີ້ຕິດແລ້ວເນາະ. ອັນນີ້ກໍຕິດມື້ນີ້ບໍ່ນີ້ນະ? ໃຫ້ດຶງເຂົ້າມາເບິ່ງດູ ອັດເບິ່ງດູຫາ ອັດເບິ່ງດູ ອັດເປັນຢູ່ບໍ່? ເອົາ ຮຶບ ລອງເບິ່ງບັດນີ້. ທົດລອງກ່ອນ ທົດລອງກ່ອນ. ໃຫ້ຕົວເທິງໆພ້ອມ ເທິງໆພ້ອມ. ໃຫ້ ພື້ນຢາກເຫັນໄໝ? ເປັດຢາກເຫັນໄໝ? ອັດຢາກເຫັນໄໝ? ຕົວນີ້ນຳ ຕົວນີ້ນຳ. ອຶບ ໄດ້ໄໝ ເຈົ້າກົມກິ ໄດ້ໄໝ? ໃຫ້ດຶງເຂົ້າມາ. ເອົາກະມຸດໄວ້. ຕ້ອງດຶງພ້ອມເວລານັ້ນນະ ຊ້ຳມັນບໍ່ເຂົ້າຮູມັນ. ອັນນີ້ ບໍ່ຈ້ຳກະ ເອົາ ຍັດ. ຕ້ອງດຶງເຂົ້າແຮງ ໆ ໂດຍ. ເນາະ ເຮົາຕ້ອງເຮັດອັນວ່າອອກແບບວ່າບໍ່ຕ້ອງລວມປານໃດ ແລ້ວມັນຍະເນາະ. ມັນຍັງແຫ້ງເລີຍ ມັນຍັງດິບຢູ່ ມັນຍັງດິບຢູ່ເດ້ນີ້ນະ. ມັນໜ້າກໍຍັງເປັນຟອງຢູ່. ໜ້າເຮັດຈັ່ງໃດ. ຕ້ອງເຮັດໃຫ້ມັນຟິດໆແດ່ເນາະ. ຖ້າວ່າເຮັດໃຫ້ມັນລວມຫຼາຍ ມັນຊິເວລາມັນຫ່ຽວເນາະ. ໜ້າແລ້ງນີ້ຖືວ່າຫ່າງແລ້ວເດ້ນີ້. ຊ່ວງນີ້ຍັງໜ້າຝົນຊື່ໆເນາະ. ຫ້ອງລາວກວ້າງໃຫຍ່ດີພີ່ນ້ອງເອີຍເນາະ ໂລ່ງດີ ນອນກັນໄດ້ຫຼາຍຄົນເນາະ. ຖືວ່າໂອເຄ ງາມພີ່ນ້ອງເອີຍ ງາມຄັກ ງາມຄັກເນາະ. ຊິໄດ້ນອນບໍ່ໄດ້ຕາກຝົນແລ້ວບາດນີ້ພີ່ນ້ອງເອີຍເນາະ. ຍັງເຫຼືອວົງນີ້ບາດນີ້ເນາະ ກັບໂຕນີ້ ກັບໂຕໃຫຍ່ເນາະ. ຍັງເຫຼືອສາມວົງເນາະ. ໂຕໃຫຍ່ ບໍ່ທັນມື້ນີ້ ໂຕນີ້ຊິໄດ້ແຕ່ໂຕນີ້ເນາະ ມື້ນີ້ເນາະ. ແອມພາເດ້ ແອມສ່ວນ. ໂຕນີ້ແລ້ວມື້ນີ້. ໂອ້ ຫຼັງຈາກແລ້ວແລ້ວກໍນັ່ງນີ້ເນາະ ຈິບກາແຟຢູ່. ໂອ້ ຄັກເດ້ນີ້ ເຢັນ. ເຈົ້າສູບຢາຢູ່ບໍ່? ບໍ່ ບໍ່ໄດ້ສູບ. ບໍ່ໄດ້ສູບເນາະ. ໂອ້ ຄຳວ່ານັ່ງສູບຢານີ້ ຫ້ວຍ ຖິ້ມລົງນີ້ໄດ້ ສຳລັບຜູ້ເຖົ້າຜູ້ໂອເນາະ. ນະ ມື້ນີ້ລາວບໍ່ຄ່ອຍຫົວປານໃດມື້ນີ້ເນາະ. ລາວເຈັບຫຍັງ ເຈັບໄຂ້ໃຈຮ້ອນເນາະ. ເຈັບໄຂ້ໃຈຮ້ອນ ກໍເລີຍອາການບໍ່ຄ່ອຍດີປານໃດເນາະ. ຮອດເຮືອນເລີຍ. ເຈັບໄຂ້ໃຈຮ້ອນ ຮອດເຮືອນນະ. ໂດຍ ລູກຕິ່ງເຫຼືອບໍ່ນີ້ ຫຼືວ່າທັນໄດ້ໃສ່? ໃສ່ບໍ່ໄດ້ ຍັງຂ້າງໜຶ່ງບໍ່? ທັນໄດ້ໃສ່ບັນໄດເນາະ. ອຸປະກອນນີ້ເອົາໄວ້ນີ້ບໍ່ ຫຼືວ່າເອົາເມືອນຳອັນນີ້? ໄວ້ເຮືອນເຈົ້າບໍ່ ອຸປະກອນພວກ? ເມືອ. ອໍ ລາວບໍ່ໄດ້ນອນຢູ່ນີ້. ໂດຍ ລາວທັນໄດ້ນອນເນາະ. ນອນແຖວກອກ. ລາວຢ້ານເມຍລາວກອກຢາກ. ຮະ? ລາວຢ້ານເມຍລາວຢາກຢູ່ເຮືອນ. ຢ້ານເມຍລາວຢ້ານ. ຢ້ານລົດ. ໂອ້ ຢ້ານເຂົາ ລົດດັງແຮງ. ລາວບໍ່ຕື່ນ. ບໍ່ຕຸ ເຮີ້ຍ ຕະກີ້ຄືວ່ານອນເຝົ້າໄມ້ຜູ້ດຽວໄດ້ ບັດນີ້ຢ້ານເມຍ ເມຍລາວບໍ່ສະບາຍ ລາວປະເຮືອນນີ້. ອໍ ລາວເຝົ້າເມຍລາວແຫຼະ. ໂດຍ. ຕົວນັ້ນຄັນບໍ່ມີແລ້ວບໍ່ໄດ້. ເລື່ອງໃໝ່ບໍ່ກ່ຽວ ກ່ຽວເມຍຊະ. ໂດຍ ໄຂ່ກໍໄຂ່ໂພດ ໂອ້ຍ ໄຂ່ໂພດ ເຈົ້າຫາຍາກຕົວນັ້ນ. ຫາບັກຫັ້ນໃດ ບັກລະຄື ມື້ເຈົ້າຢາກຫາໄດ້. ຖ້າເສຍແລ້ວໄດ້. ໂອ້ ຄວາຍຈັກໂຕ ໂອ້ ເງິນແມ່ພ້ອມ ໄປນຳກັນ. ໂອ້ ຂາຍດອກອີກ ຈະໄປຫາອັນໃໝ່ພໍແຮງ. ໃໝ່ນີ້ ເຖົ້າຊີ້ກໍ ຄັນໄປເອົາໃໝ່ນີ້ກໍຄ່າດອງກໍແພງຢູ່ບໍ່ນີ້? ໂອ້ ແພງ. ຮະ? ບໍ່ຫຼຸດເລີຍ 15 20 15 20 ລ້ານພຸ້ນນະ. ໂອ້ ເອີ ຍັງແຕ່ງກັນຄືເກົ່າຊ່ຳນີ້ກໍໄດ້. ແຕ່ງ ຜູ້ເຈົ້າຂອງນີ້ໄດ້ ຜູ້ເຈົ້າລູກກັນເລີຍ. ເຂົານັ້ນ ໂອ້ ໃຄເນາະ ໄດ້ 10 20 ພັນກໍ ເຂົາຈະໄດ້ເທົ່າໃດກໍຢ່າ. ບໍ່ຢາກໃຫ້ໄດ້ລາວບັດນີ້. ໂດຍ ເຈົ້າຂອງຢາກໄດ້ ອ້າຍນ້ອງມັນຫັ້ນ ພໍ່ແມ່. ໂດຍ ທີ່ຢູ່ບ້ານອາຊີກໍໄປສູ່ນັ້ນເລີຍ ພໍ່ເຖົ້າມັນກໍເວົ້ານຳ ເຕະລົງໃສ່ເຮືອນໂລດ. ອັນນີ້ບໍ່? ໂອ້ ມັນບໍ່ໄດ້ຢ້ານ. ພໍ່ເຖົ້າບໍ່ເຕະເຮືອນນະ? ເອີ ເຕະພໍ່ເຖົ້າ ມັນເວົ້າຄູ່ມື້ເລີຍ ລູກເຂີຍ. ບໍ່ ລູກເຂີຍບໍ່? ເຮັດໂລດໄດ້. ເອີ ໂຫດແທ້ເນາະ. ເອີ ລາວເວົ້າ. ແມ່ນ ເຮັດ ໂດຍ ລາວເວົ້າເອງ. ເອົາ ໂຕະນີ້ກັນນີ້ແຫຼະ ຫຼັງຈາກພັກທ່ຽງເນາະ ນັ່ງ ບັດນີ້ກໍນັ່ງນີ້ແຫຼະ ນັ່ງຫຼິ້ນເນາະ. ຄັກແລ້ວ ຄັກແລ້ວເນາະ ນັ່ງອີງພິງຢູ່ນີ້ພີ່ນ້ອງເອີຍເນາະ ເຂົ້າກັນເລີຍ ນັ່ງຍາມມື້ເຊົ້າ ຍາມມື້ແລງເນາະ. ແຕ່ວ່າຄັກຢູ່ເຮືອນພໍ່ຕູ້ນີ້ ເພາະວ່າມັນໂລ່ງດີເນາະ ສະຖານທີ່ມັນໂລ່ງກວ້າງດີ ຝົນຟ້າກໍບໍ່ປຽກ ເບິ່ງທາງໃດກໍໄດ້ ຄັກໆ. ໂອ້ ງວງນີ້ໃສ່ກາງໄດ້ບໍ່ນີ້ນະ? ຮະ? ໃສ່ກາງໄດ້ບໍ່ງວງນີ້ ຫຼືວ່າຕິດໄວ້ຊື່ບໍ່ນີ້ນະ? ຈັບອັນນັ້ນໄວ້ນຳ. ອໍ ເວລາຈັບອັນວ່າເຮົາອັນ ແມ່ນ ແທກກັນບໍ່? ທີ່ວ່າຕິດໃສ່ກາງເລີຍນະ. ນີ້ບານໂຕໃຫຍ່. ໂດຍ ໃສ່ບານໂຕໃຫຍ່ເນາະ. ແລ່ນໄຮເຕີ ຄວັນກຸ້ມບາດນີ້ ຄວັນດີໆໄດ໋ເນາະ. ແລ່ນ ເວລາເພິ່ນແລ່ນອັນລ່ອງປິດບານນີ້ ຄວັນແຮງ. ໄປ ລົງກ່ອນຊັ້ນ ສຽງມັນດັງ. ເພິ່ນແລ່ນອັນນ່າ ຫຍັງ ແລ່ນລ່ອງບານປະຕູຢູ່ພີ່ນ້ອງເອີຍເນາະ. ສຽງດັງແຮງ ແອດໆຢູ່ ມັນບໍ່ຄ່ອຍໄດ້ຍິນ. ເອົາ ຍ່າງມາເບິ່ງທາງນີ້ຕໍ່ພີ່ນ້ອງເອີຍເນາະ. ເປັນຈັ່ງໃດ ຄືເຫັນທັງແມ່ຂອງນ້ອງມາຍນ້ອງທາຍມາແລ້ວພີ່ນ້ອງເອີຍເນາະ. ເປັນຈັ່ງໃດ ໄດ້ຫຍັງເດ້ ລາວໄປຮັບຈ້າງນີ້ເນາະ. ໃຫ້ເຮັດຫຍັງຫັ້ນ? ຮະ? ຊັກເຂົ້າ. ໂດຍ ສະບາຍດີເດີ. ເນາະ ຊັກເຂົ້າໄຮ່ ຍັງບໍ່ແລ້ວບໍ່? ບໍ່ ຊັກໄຮ່ໄປທຳງານ. ໂອ້ ໄປທຳງານ. ໂດຍ ຮັບຈ້າງເພິ່ນແມ່ນບໍ່? ໂດຍ ໂອ້ ໄປເບິດສອງເລີຍ. ໂດຍ ເອີ ເພິ່ນຈ້າງແນວໃດນະ ເຮົາໄປອັນຊັກໄຮ່ນີ້ ມື້ເທົ່າໃດ? ເອີ ລາວຟັງຄວາມລາວບໍ່ຄ່ອຍອອກພີ່ນ້ອງເນາະ. ອັນນີ້ບໍ່ ອັນແນວຊັກເອົານະ ອັນນີ້ບໍ່? ໂດຍ ເຮັດແນວໃດ ເຮັດແນວໃດ? ໂອ້ ແລ້ວກໍປ້ອນເມັດເຂົ້າລົງ. ໂດຍ ໂດຍ ຍ່າງໄປບໍ່? ຍ່າງໄປ ຍ່າງໄປບໍ່? ບໍ່ຮູ້ ບໍ່ຮູ້ ລາວບໍ່ຮູ້ພີ່ນ້ອງເອີຍເນາະ. ຮູ້ບໍ່ຮູ້ພາສາລາວ? ໂດຍ ເນາະ ມັນລູກຄືຮູ້ພາສາລາວຊັ້ນ? ວ່າແມ່ບໍ່ຮູ້ພາສາລາວ? ບໍ່ ມັນບໍ່ຮູ້. ໂດຍ ບອກອີ່ຫຼ້າ. ໂດຍ ໂດຍ ສະບາຍດີລະ. ແມ່ເຈົ້ານີ້ຟັງບໍ່ຄ່ອຍອອກເນາະ. ໂດຍ ເອີ ແລ້ວເຈົ້າເຮັດໄດ້ ເຈົ້າຄືຮູ້ພາສາລາວແດ່ຊັ້ນລະ? ຮະ? ແມ່ລະເວົ້າສະເຫຼີເຮົານີ້ຮູ້. ເອີ ຕອນນັ້ນເຮົາກໍບໍ່ຮູ້ຄືກັນ. ບໍ່? ໂອ້ ແຕ່ກ່ອນນີ້ກໍບໍ່ຟັງ ບໍ່ຄ່ອຍຮູ້ເລື່ອງຄືກັນ. ໂດຍ ຫາກະພໍອັນວ່າອັນຮູ້ເລື່ອງໃນຊ່ວງນີ້ບໍ່? ໂດຍ. ໄດ້ຟັງເລື້ອຍຈັ່ງຊີ້ບໍ່? ໂດຍ. ອໍ ເນາະ. ຮູ້ຊ່ວງນີ້ບໍ່ຮູ້ຫຼາຍ. ຮູ້ບໍ່ຫຼາຍເນາະ. ໂດຍ. ບາງຢ່າງກະພໍເວົ້າໄດ້ ແລ້ວກະຟັງອອກເນາະ. ໂດຍ. ບາງຢ່າງກະຟັງບໍ່ອອກ. ອໍ ແຕ່ວ່າທາງພໍ່ເຈົ້ານີ້ ລາວເວົ້າໄດ້ຄັກເນາະ. ໂດຍ. ເວົ້າເປັນຄັກເລີຍ ແຕ່ວ່າທາງແມ່ນີ້ບໍ່ຄ່ອຍໄດ້ເນາະ. ໂດຍ. ໂດຍ ລາວວ່າລາວໄປຮັບຈ້າງສັກໄຮ່ລາວ. ໂດຍ. ເພິ່ນໃຫ້ມື້ເທົ່າໃດອະ? ລາວບໍ່ຮູ້. ແສນໜຶ່ງ. ມື້ແສນໜຶ່ງ. ໂດຍ. ໂອ້ ຖ້າໄດ້ມື້ລະແສນກໍຖືວ່າໄດ້ເຮັດຊຸມື້ນີ້ ຖືວ່າໄດ້ເງິນພໍໄດ້ຊື້ຢູ່ຊື້ກິນຢູ່ເດ້ເນາະ. ໂດຍ. ຊື້ແປ້ງນົວ. ໂດຍ ໂດຍ. ໃສ່ນ້ຳມັນເລີຍ. ໂດຍ ລາວມາຜູ້ດຽວບໍ່ນີ້? ພໍ່ເຈົ້າເດ້ ຍັງບໍ່ມາ? ໂດຍ ພໍ່ຂ້ອຍໄປໄຮ່. ໄປຄົນລະໄຮ່ບໍ່? ໂດຍ. ອໍ ແມ່ເຈົ້ານີ້ໄປຮັບຈ້າງ ລາວລະໄປໄຮ່ຕ່າງຫາກ. ໂດຍ. ຄືບໍ່ໄປນຳກັນເນາະ. ໂດຍ. ໂດຍ ໂດຍ. ກັບມາແລ້ວພີ່ນ້ອງເອີຍເນາະ. ຖາມລາວ ລາວບໍ່ຄ່ອຍເຂົ້າໃຈ ບໍ່ຮູ້ເລີຍ. ໂດຍ ໂດຍ. ບໍ່ຮູ້ກໍບໍ່ເປັນຫຍັງເນາະ. ເຮັດຈັ່ງໃດຊະ ເພິ່ນຟັງບໍ່ຄ່ອຍອອກ. ຮະ? ເຂົ້າໂຮງຮຽນຢູ່ບໍ່ຕອນແຕ່ກີ້ນະ? ບໍ່ໄດ້ເຂົ້າ. ເຮົາຄືກັນ ບໍ່ໄດ້ເຂົ້າໂຮງຮຽນ. ເຈົ້າກໍຍັງບໍ່ໄດ້ເຂົ້າເລີຍເນາະ? ໂດຍ ເຮັດວຽກຊ່ອຍພໍ່ແມ່. ໄດ້ເຂົ້າແຕ່ອັນທາງນ້ອງໄທຜູ້ດຽວບໍ່? ຄົນໃນເຮືອນນີ້ ທາງນ້ອງ ໄທເຂົ້າເອົານ້ອງ. ແຕ່ເພິ່ນເຂົ້າກໍຍັງບໍ່ທັນໄດ້ເປັນຈ້ຳເນາະ? ໂດຍ. ອໍ ຫາໜໍ່ໄມ້. ອອກກ່ອນອັນນັ້ນກໍໄດ້ເນາະ. ໂດຍ. ເອົາ ພີ່ນ້ອງເອີຍເນາະ ກໍຖືວ່າໄປຊຸມື້ ລາວກໍໄດ້ບໍ່ໄດ້ຢູ່ນະເນາະ. ໂດຍ. ທັງພໍ່ທັງແມ່ເນາະ ຮັບຈ້າງປູກເຂົ້າໄຮ່ເນາະ ແລ້ວກໍຫາໜໍ່ໄມ້. ຊ່ວງນີ້ກໍມັນບໍ່ຄ່ອຍມີຄົນຊື້ເນາະ. ໂດຍ. ບໍ່ມີຄົນຊື້. ຖືວ່າໂຈະໆກ່ອນເນາະ. ໂດຍ. ເອົາເນາະ ເອົາໄປຫາອາບນ້ຳອາບທ່າເດີຊັ້ນເດີ. ໂດຍ. ຢ້ານວ່າຄາຍເນາະ. ໄປລະ ວ່າໄປກ່ອນເດີ. ໂດຍ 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 ໂດຍ. ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ. ໂດຍ ໂດຍ. ໂຊກດີ ຂອບໃຈເດີ. ໂດຍລະເນາະ. ເອົາ ມື້ອື່ນຢຸດພັກຜ່ອນເຕັມທີ່ເນາະ. ໂດຍ. ວັນທິດໄດ໋ມື້ອື່ນນີ້ພີ່ນ້ອງເອີຍ. ເອົາເນາະ ຈັ່ງໃດພີ່ນ້ອງເອີຍ. ນີ້ແຫຼະ ໄປຊະເນາະພີ່ນ້ອງເອີຍ. ມີແຕ່ບ່າວບຸນກໍຊິລ່ຳລາເດີນທາງກ່ອນເນາະ ມາອັບເດດເບິ່ງເລື້ອຍໆ ພີ່ນ້ອງເນາະ ຂັ້ນຕອນຊ່າງເພິ່ນເຮັດພີ່ນ້ອງເອີຍ. ໄປ ສຳລັບນີ້ລ່ຳລາແລ້ວ ພົບເຈີກັນໃໝ່. ຂອບຄຸນ ຂອບຄຸນໃຫ້ພີ່ນ້ອງ FC ເດີ ທີ່ເຂົ້າມາຕິດຕາມ ແລະ ຮັບຊົມ. ໄປແລ້ວພີ່ນ້ອງເນາະ ສະບາຍດີ.